າຍດີທຸກຄົນ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຫົວລັງຊານເດີ. ມື້ນີ້ມາຕົ້ມເຂົ້າປຽກທຸກຄົນ ມາຕົ້ມນ້ຳເຂົ້າປຽກ. ແຕ່ວ່າຕຸ້ຍບອກວ່າຕຸ້ຍຢາກກິນຕົ້ມໄກ່ວ່າຊັ້ນ. ແຕ່ວ່າເຮົາຕົ້ມກິນແບບເຮັດເປັນນ້ຳເຂົ້າປຽກກໍໄດ້ ເຮັດເປັນແບບຕົ້ມໄກ່ກໍໄດ້ເນາະທຸກຄົນເນາະ. ໄອ້ຕົ້ມ ເອົາຫົວສີໄຄລົງໄປ ເອົາອ້ອຍລົງໄປເນາະທຸກຄົນເນາະ. ແລ້ວກໍຊິມີຂີງເນາະທຸກຄົນເນາະ. ແລ້ວກໍຊິມີເກືອ ເກືອລົງໄປກ່ອນ. ມີເກືອ ຝາໝໍ້ເອົາມາເມື່ອກີ້ໄວ້ໃສແລ້ວວະ? ອັນນີ້ຈະເປັນໄກ່ຊຸດໄຂ່ເດີທຸກຄົນເດີ. ນ້ອງອູຈະຕົ້ມແບບເຄິ່ງໜຶ່ງນະທຸກຄົນເນາະ ບໍ່ໄດ້ເຮັດຫຼາຍ ເຮັດພໍກິນຕອນແລງເຄິ່ງໜຶ່ງ. ດຽວມື້ອື່ນຈະເຮັດອັນກິນໃໝ່. ຕົ້ມລົງໄປ. ອັນນີ້ຈະເປັນຫົວມັນເນາະ ສ່ວນນີ້ຈະເປັນຕີນມັນ ສ່ວນນີ້ຈະເປັນພວງໄຂ່ມັນເນາະທຸກຄົນເນາະ. ຕຳ ໄປຕົ້ມມາໃຫ້ອອໂຕ້ກິນ ເພິ່ນກິນເຂົ້າກັບຕຳ. ນີ້ ອັນນີ້ເປັນພວງໄຂ່. ຕົ້ມລົງໄປທຸກຄົນ ຕົ້ມໃຫ້ຟົດໆ ບໍ່ຕ້ອງຟ້າວຄົນມັນເນາະ. ອູໄປຊອກຝາໝໍ້ເນາະ ເມື່ອກີ້ຄືເອົາມານະ. ນ້ຳເຂົ້າປຽກແຊບໆເນາະ. ມື້ນີ້ຊິມາຕອບຄຳຖາມຫຼາຍໆຄົນ ກ່ຽວກັບການຖາມ ກ່ຽວກັບການໄປເຮັດຂົນສົ່ງມາເນາະທຸກຄົນເນາະ ວ່ານ້ອງອູນີ້ກັບຕຸ້ຍນີ້ແບບວ່າ ຈັບປາຫຼາຍມືໂພດ ອັນນີ້ເພິ່ນກໍວ່າຊີ້ເນາະ. ແລ້ວກະເພິ່ນກໍວ່າ ແລ້ວເພິ່ນກໍເວົ້າເລື່ອງພໍ່ຈ້ອຍກັບຄືນໄປເຮັດວຽກແດ່ເນາະທຸກຄົນເນາະ. ແລ້ວເພິ່ນກໍເວົ້າເລື່ອງຮ້ານແດ່ ຄືເພິ່ນວ່າຮ້ານນີ້ຄວນຈະມອບໃຫ້ແມ່ຈັນກັບພໍ່ຈ້ອຍເປັນຄົນເຮັດ ອັນນີ້ເພິ່ນກໍວ່າເນາະ. ເພາະວ່າແມ່ຈັນກັບພໍ່ຈ້ອຍເພິ່ນກໍບໍ່ມີລາຍໄດ້ ອັນນີ້ຊີ້ເນາະ ແມ່ກັບພໍ່ເປັນຄົນເຮັດ ແລ້ວກໍລາຍໄດ້ໃຫ້ພໍ່ກັບແມ່. ມື້ນີ້ນ້ອງອູຊິມາຕອບເດີ ນ້ອງອູກໍຊິຕອບ. ທີ່ຈິງແລ້ວຮ້ານນີ້ຫັ້ນນະ ທີ່ນ້ອງອູມາເຮັດນີ້ນະ ຍ້ອນສາເຫດທີ່ວ່າພໍ່ກັບແມ່ບໍ່ຢາກເຮັດເດີທຸກຄົນເດີ. ເປັນຮ້ານເກົ່າຂອງແມ່ ແລ້ວແມ່ບໍ່ຢາກເຮັດແລ້ວ ແລ້ວແມ່ຫັ້ນຢາກເລີກ ແລ້ວອູກໍເລີຍແບບວ່າມາທຸບຮ້ານແມ່ແລ້ວເຮັດໃໝ່. ແມ່ນ້ອງອູຫັ້ນ ລາວບໍ່ຢາກເຮັດແລ້ວຮ້ານນີ້ນະ ແຕ່ວ່າໃຫ້ລາວເຝົ້າໃຫ້ຫັ້ນນະ ແບບບໍ່ແມ່ນລາວເປັນບໍລິຫານໝົດຫັ້ນນະ. ປົກກະຕິແລ້ວແຕ່ກ່ອນເປັນຮ້ານຂອງແມ່ແທ້ໆເນາະ ແມ່ຊິແບບວ່າໄປຊື້ເຄື່ອງຊື້ຂອງອັນເດີມາຂາຍເອງ ແລ້ວກະຕິດລາຄອກລາຄາ ເຮັດນັ້ນເຮັດນີ້ຂາຍເອງ. ແຕ່ວ່າມາເປັນຮ້ານອູປັດຈຸບັນນີ້ແລ້ວ ອູເປັນຄົນໄປຊື້ເຄື່ອງເອງ ອູເປັນຄົນຕິດລາຄາເອງ ອູເປັນຄົນວາງລາຄາໄວ້ວ່າຂາຍເທົ່ານີ້ ເທົ່ານີ້ ເທົ່ານີ້ ແລ້ວແມ່ມີແຕ່ໜ້າທີ່ເຝົ້າໃຫ້ອູຊີ້ຫັ້ນນະ. ລາວຢາກເປັນແບບນີ້ ລາວບໍ່ຢາກເຮັດແລ້ວທຸກຄົນ. ສອງມາກໍຄື ເປັນຫຍັງນ້ອງອູຄືໄປເຮັດຂົນສົ່ງ? ຂົນສົ່ງທີ່ນ້ອງອູໄປເຮັດນີ້ນະ ເປັນຂົນສົ່ງເປີດໃໝ່ເນາະ ເປັນບໍລິສັດຍັກໃຫຍ່ໃນລາວເລີຍແຫຼະທຸກຄົນ. ເປັນບໍລິສັດຍັກໃຫຍ່ໃນລາວເລີຍ ແລ້ວກະນ້ອງອູຄິດວ່າໂອກາດນີ້ມັນຫາບໍ່ໄດ້ງ່າຍໆເນາະທຸກຄົນເນາະ. ມັນອາດຈະແມ່ນປີໜຶ່ງນີ້ມັນອາດຈະຂາດທຶນ ນ້ອງອູຄິດວ່າເດ້. ນ້ອງອູວາງແຜນກັບຕົວເອງ ປີໜຶ່ງນີ້ມັນອາດຈະຂາດທຶນ ເຮົາຈະບໍ່ໄດ້ທຶນຄືນແນ່ນອນ. ເຮົາຄາດເດົາວ່າຈັ່ງຊັ້ນ. ແຕ່ວ່ານ້ອງອູກັບຕຸ້ຍລົມກັນວ່າ ຄັນຖ້າເຮົາຊອກຄົນມາເຮັດໃຫ້ເຮົາບໍ່ໄດ້ ມາເບິ່ງໃຫ້ເຮົາແທນບໍ່ໄດ້ ອູກັບຕຸ້ຍກໍຊິທ່ຽວໄປທ່ຽວມາເອົາເນາະ ເຮັດໄປທ່ຽວໄປທ່ຽວມາເອົາ ຊື້ເຄື່ອງທ່ຽວໄປທ່ຽວມາເອົາ. ເພາະປົກກະຕິຮ້ານນີ້ກະແມ່ເປັນຄົນເບິ່ງໃຫ້ຢູ່ແລ້ວ ພວກເຮົາແບບເປັນຄອບຄົວດຽວກັນ ຢູ່ນຳກັນກໍຊ່ວຍເຫຼືອກັນຫັ້ນນະທຸກຄົນ. ເພາະເຊິ່ງວ່າແມ່ຈັນນັ້ນລາວກໍຍັງແບບແຂງແຮງ ແລ້ວກໍເຮັດນັ້ນເຮັດນີ້ໄດ້ປົກກະຕິຂອງລາວ. ຄັນມື້ໃດລາວມີວຽກອູກໍເຝົ້າ ຄັນມື້ໃດອູບໍ່ມີວຽກອູກໍເຝົ້າ ຢູ່ນຳກັນຈັ່ງຊີ້ແຫຼະທຸກຄົນ. ເຊິ່ງທຸກມື້ນີ້ຄ່າໃຊ້ຈ່າຍໃນເຮືອນໃນຊານນີ້ ຫຼືວ່າຄ່າຊື້ຢູ່ຊື້ກິນອັນໃດຫັ້ນລະແມ່ນອູເນາະ ເປັນອູເລີຍ 100% ເລີຍ. ອັນໃດແມ່ນອູໝົດນະ ຄ່ານ້ຳຄ່າໄຟອັນໃດແມ່ນອູໝົດ. ແລ້ວວັນນີ້ມາຕອບປະເດັນທີສາມເນາະ ເປັນຫຍັງພໍ່ຈ້ອຍຄືກັບໄປເຮັດວຽກ? ເປັນຫຍັງຄືໃຫ້ພໍ່ຈ້ອຍກັບໄປເຮັດວຽກ ທັງທີ່ພໍ່ຈ້ອຍແບບເພິ່ນກໍອາຍຸຫຼາຍແລ້ວ ໜ້າຈະຢູ່ເຮືອນລ້ຽງຫຼານອັນນີ້ຊື່ໆ. ອັນນີ້ເປັນຄວາມຕ້ອງການຂອງພໍ່ເດີທຸກຄົນເດີ ເລື່ອງນີ້ນະ. ເຮົາຫຼາຍໆຄອບຄົວເນາະ ຄວາມຄິດບໍ່ຄືກັນເນາະ ຄວາມຄິດບໍ່ຄືກັນ. ພໍ່ຈ້ອຍລາວກໍຍັງແບບ ຍັງແຂງແຮງຢູ່ ລາວເຖົ້າກໍຈິງ ລາວ 60 ໂທດ ປີນີ້ລາວ 60 ແລ້ວ ຊິເຂົ້າ 61 ແລ້ວນະ. ແຕ່ວ່າລາວກໍຍັງມີຄວາມແບບ ຍັງຢາກຫາເງິນຫາຄຳ ຍັງຢາກອັນໃດຢູ່ນະທຸກຄົນ. ອັນນີ້ບໍ່ແມ່ນຄວາມຕ້ອງການຂອງອູທີ່ວ່າຢາກໃຫ້ພໍ່ໄປເດີ ແຕ່ວ່າພໍ່ຢາກໄປ. ເຮົາກໍຄິດວ່າການທີ່ພໍ່ກັບໄປເຮັດວຽກອາດຈະເປັນຄວາມສຸກຂອງພໍ່ແທ້ຈິງກໍໄດ້. ບາງເທື່ອພໍ່ຢູ່ບ້ານແນວນີ້ ພໍ່ອາດຈະບໍ່ໄດ້ມີຄວາມສຸກກໍໄດ້. ເພາະວ່າຫຍັງ? ເພາະວ່າພໍ່ນ້ອງອູລາວເຄີຍໄປຫາເງິນແບບນີ້ ຕັ້ງແຕ່ນ້ອງອູເກີດມາ ນ້ອງອູກໍເຫັນແລ້ວວ່າພໍ່ໄປແບບນີ້ຫັ້ນນະ ລາວໄປແບບນີ້ຕະຫຼອດຫັ້ນນະ. ແລ້ວບາດນີ້ລະ ໃຫ້ລາວກັບມາຢູ່ບ້ານແບບ ຢູ່ເຮືອນປອກໆແປກໆ ເຮັດນັ້ນເຮັດນີ້ ແບບ ຖາມວ່າມັນໄດ້ເງິນບໍ່? ມັນກໍໄດ້ຢູ່ ແຕ່ວ່າມັນກໍບໍ່ໄດ້ຫຼາຍສ່ຳທີ່ເຮົາໄປເຮັດວຽກຫັ້ນນະ. ແລ້ວກໍຢູ່ແຕ່ແບບວົງແຄບໆ ໃນບ້ານເຮົາ ແລ້ວກໍໃນເມືອງຊີ້ນະ. ສະນັ້ນແລ້ວ ອູຄິດວ່າມັນອາດຈະເຮັດໃຫ້ພໍ່ແບບ ຍັງຢາກໄດ້ເງິນຫຼາຍກວ່ານີ້ບໍ່ ຫຼືວ່າຍັງຢາກແບບບໍ່ມັກຊີວິດແບບນີ້ຫັ້ນນະ. ກະແລ້ວແຕ່ພໍ່ເນາະ ເພາະວ່າແມ່ຈັນກະບໍ່ໄດ້ຫ້າມພໍ່ນະ ເພາະວ່າເອົາແຕ່ຄວາມສຸກຂອງພໍ່ເນາະທຸກຄົນເນາະ. ຄັນພໍ່ໄປແລ້ວແບບພໍ່ໂອເຄຊີ້ນະ ກະໄປ. ແລະອີກຢ່າງກະທາງບໍລິສັດເກົ່າເນາະ ທາງບໍລິສັດເກົ່າທີ່ພໍ່ເຄີຍເຮັດວຽກຫັ້ນ ໂທນຳໃຫ້ພໍ່ກັບໄປເດີທຸກຄົນເດີ. ພໍ່ກໍເລີຍມີຄວາມຄິດຢາກກັບໄປຫັ້ນນະ. ທີແລກພໍ່ກໍບໍ່ໄດ້ຄິດວ່າຢາກໄປດອກ ແຕ່ວ່າພໍດີມີທາງຜູ້ໃຫຍ່ຢູ່ໃນບໍລິສັດຫັ້ນນະ ເພິ່ນໂທກັບໃຫ້ພໍ່ຫັ້ນກັບຄືນໄປເຮັດວຽກຊີ້ຫັ້ນນະ. ແລ້ວພໍ່ກໍເລີຍແບບວ່າຍັງມັກຮັກໃນວຽກເກົ່າຫັ້ນວ່າຊັ້ນຊະ ກໍເລີຍວ່າຊິກັບຄືນໄປເຮັດວຽກເນາະ. ສະນັ້ນແລ້ວ ອູກັບເອື້ອຍກໍລົມກັນແລ້ວວ່າ ອູກັບເອື້ອຍຈະບຸກຫາເງິນເຕັມທີ່ເນາະທຸກຄົນເນາະ ໂດຍການຫາເງິນນຳຮ້ານແດ່ ເຮັດຢູທູບແດ່ ແລ້ວກະນ້ອງອູກໍຊິໄປເຮັດຂົນສົ່ງນັ້ນແດ່ ແລ້ວກະເຮັດໂຕະເຮັດຕັ່ງແດ່ ແລ້ວກະບຸນກິນຈຽງ ແລ້ວນ້ອງອູກໍຊິຂາຍເຄື່ອງອີກ. ນ້ອງອູຄິດວ່າໂອກາດທຸກໂອກາດມັນບໍ່ໄດ້ມາງ່າຍໆທຸກຄົນ. ທຸກໂອກາດມັນບໍ່ໄດ້ມາງ່າຍໆ ແມ້ແຕ່ຂົນສົ່ງນີ້ ມັນບໍ່ແມ່ນວ່າ ຫຼາຍໆຄົນກໍເວົ້າໃຫ້ນ້ອງອູວ່າເຈັງແນ່ນອນ ການບໍ່ຮອບຄອບເຮັດຫຍັງ. ຢ່າຟ້າວຕັດສິນ ຢ່າຟ້າວຕັດສິນນ້ອງອູກັບໂຕ້ຍ ເພາະວ່າຕອນທີ່ເຮັດຮ້ານ ທຸກຄົນກໍຍັງເວົ້າໃຫ້ໂຕ້ຍວ່າ ໂຕ້ຍ ອັນເຮັດບໍ່ໄດ້ດອກຮ້ານນີ້ຫັ້ນນະ ກຽມອັນແນ່ນອນ ແຕ່ສຸດທ້າຍມັນກໍຍັງອອກມາເປັນຮ້ານໄດ້ຊີ້ຫັ້ນນະ. ນ້ອງອູຄິດວ່າທຸກຢ່າງ ເຮັດທຸກຢ່າງມັນມີຄວາມສ່ຽງໝົດ ບໍ່ວ່າຈະເປັນການເຮັດຂົນສົ່ງ ອັນນັ້ນມັນມີຄວາມສ່ຽງທີ່ຈະໄດ້ ແລະ ທີ່ຈະຫຼຸບ ແຕ່ວ່າເຮົາກໍຕ້ອງພະຍາຍາມ ພະຍາຍາມຍອມຮັບຄວາມສ່ຽງໃຫ້ໄດ້ ທີ່ກ່ອນເຮົາຈະເຮັດຊີ້ຫັ້ນນະ. ແລ້ວກະອູກໍຊິພະຍາຍາມ ຕອນນີ້ຫັ້ນອູກໍຊິໄດ້ງົດເລື່ອງການເດີນທາງໄປກ່ອນ ຄັນຖ້າບໍ່ຈຳເປັນອູກໍຈະບໍ່ໄດ້ເດີນທາງເນາະ. ຄັນຖ້າໄປວຽງຈັນ ກໍຖ້າມີວຽກຈຳເປັນອູກໍຈັ່ງຊິໄປ ຖ້າບໍ່ວຽກຈຳເປັນອູກໍຈະເຮັດວຽກເຮັດການຢູ່ໃນເຮືອນໃນຊານ ບໍລິຫານຮ້ານ ແລ້ວກໍບໍລິຫານຂົນສົ່ງ ເຮັດໂຕະເຮັດຂາຍອັນເດີເນາະທຸກຄົນເນາະ. ກະຝາກທຸກຄົນເປັນກຳລັງໃຈໃຫ້ອູກັບໂຕ້ຍເດີ. ດຽວຖ້າມື້ຕອນແລງວ່າຊິເຈີພໍ່ຈ້ອຍບໍ່ ຄັນເຈີພໍ່ຈ້ອຍ ດຽວຊິມາສຳພາດພໍ່ຈ້ອຍວ່າ ເປັນຫຍັງພໍ່ຈ້ອຍຈຶ່ງໄປເຮັດວຽກ ຄັນຖ້າເຈີໄດ້ ຄັນຖ້າບໍ່ເຈີກະຕາມນຳກັນ. ອັນນີ້ນ້ອງອູຕົ້ມເບິ່ງ ຟົດແລ້ວທຸກຄົນ. ດຽວຕົ້ມໃຫ້ມັນເປື່ອຍໆກ່ອນເນາະ. ໂອ້ຍ ເນີຍ ນີ້ ເພິ່ນວ່າບໍ່ເຫັນອາຍຫວາ ໂອ້ຍ ໂອ້ຍ ບໍ່ເຫັນອາຍຫວາ. ເບິ່ງກິນ ກິນທາດເຫຼັກ ເສື້ອເປື້ອນໝົດ. ໃຫ້ໄປອາບນ້ຳ. ເອົາອັນເດີ ອາຊຽນ. ໂອ້ ມີເຂັມອັນນີ້ບໍ່ນີ້ນະ? ເອີ ຖົງ 10 ພັນຫັ້ນນະ. ເປັນອັນຖົງນີ້ເລີຍເນາະ. ເອີ ມີຈັກອັນເດ້? ຫຼາຍຢູ່ກໍ. ນີ້ ອາຊຽນກໍກິນເຂົ້າຄືກັນ. ອາໂຕ້ກໍກິນເຂົ້າ. ບອກໄອ້ອາຊຽນແມ່ ຊິໄປຕັດຜົມກ່ອນ. ອາໂຕ້ນີ້ຜົມຍາວແຮງແລ້ວ. 7 ໂມງ 20 ແລ້ວ ຊິຫັນໄປລາໄປກາງເດີ. ໄວເນາະ. ຕື່ນມາເດີຈ້ະ. ອັນນີ້ກໍມາຂາຍວັນນີ້ນະຄະ. ຮະ ເອີ ເອົາມາວາງໄວ້ທາງນີ້ແລ້ວເຂົາຈຶ່ງເຫັນ. ວ່າຊິເອົາຫ້ອຍແຖວນີ້ນະ. ນີ້ກຳລັງເອົາອັນນີ້ມາຫ້ອຍ. ໂອ້ ກິນຊີ້ນ ກິນຕັບ ກິນເຂົ້າກັບຕົ້ມຕັບ ທາດເຫຼັກ 16 ຫວາ? ຮະ ເອີ ອາຊຽນກິນເຂົ້າອັນເດີ. ກິນເຂົ້າລານີ້ ເອົາປາກະປ໋ອງໄປໃຫ້. ໂອ້ ນັ້ນໄດ້ 3 ບໍ່ເສີກໍອໍໂຕ້ ເສີໝວກຄືດຽວເຊົ້າ ດຶງຖິ້ມໝົດ. ເອີ ນີ້ ອາຊຽນເມືອລະ ອາຊຽນເມືອແລ້ວ ເມືອລະ ອາຊຽນເມືອລະ ກິນ. ມື້ວານນີ້ຖ່າຍອັນເຮັດອັນເຂົ້າປຽກຫັ້ນລະ ບາດນັ້ນລະມີອຸບັດຕິເຫດໜ້ອຍໜຶ່ງທຸກຄົນ ມາຍຸມາຍະຫຼາຍອັນຢູ່ໃນເຮືອນນີ້ ລະກະອັນໃດກໍອັນ ຂາຍເຄື່ອງຂາຍຂອງຈົນເດິກ ແລ້ວກໍເລີຍແບບບໍ່ໄດ້ຖ່າຍຄລິບຕໍ່ເລີຍທຸກຄົນ ກໍເລີຍເປັນຄລິບຮ້າງອັນນັ້ນເລີຍ ກໍເລີຍວ່າມາຕື່ນເຊົ້າມາ ມາຖ່າຍຕໍ່ອີກ ມາປ້ອນເຂົ້າອອໂຕ້. ນີ້ ນ້ອງອູຕື່ນມາໃນຕອນ 6 ໂມງ ຄົນມາເປີດຮ້ານຂາຍເຄື່ອງຂາຍຂອງ ໜຶ້ງເຂົ້າໜຶ້ງນ້ຳ ແລ້ວກະກວາດເຮືອນກວາດຊານ ລ້າງຖ້ວຍລ້າງບ່ວງ ລ້າງເຕົ້ານົມ ແລ້ວກະເອົາລູກກິນເຂົ້າເລີຍ ຈົນ 7 ໂມງເຊົ້າທຸກຄົນ. ເອົາອອໂຕ້ກິນເຂົ້າເຊົ້າ ກິນເຂົ້າກັບຕົ້ມຕັບເດີທຸກຄົນເດີ ຕົ້ມຕັບກັບເຂົ້າໜຽວ ອອໂຕ້ມັກແຮງ. ຖ້າເປັນເຂົ້າໜຽວແລ້ວອອໂຕ້ຈະມັກ. ເອີ້ນປາເຕ້ໄວ້ ເຕ້ເອີຍ ເອີ້ນເຕ້ໄວ້ ປາເຕ້ເອີຍ ເອີ້ນໄວ້ ເອີ້ນຕູ້ຈ້ອຍຊະ ຕູ້ຈ້ອຍເອີຍ ວ່າແມ່. ຕົບມືຫຼາຍໃຫ້ເບິ່ງກ່ອນ ຕົບມືຫຼາຍໃຫ້ເບິ່ງກ່ອນ. ບາຍບາຍເດ້ ບາຍບາຍ ບາຍບາຍ. ຕີຍຸງຢູ່ຫົວເດ້. ຍິ້ມຫວານເດ້ ຍິ້ມຫວານເດ້. ຮ້ອງເພງໃຫ້ຟັງເດ້ ຮ້ອງເພງໃຫ້ຟັງເດ້ ຮ້ອງເພງໃຫ້ຟັງເດ້. ນີ້ທຸກຄົນ ຮຶໆໆ ເປັນຮ້ອງເພງເດີທຸກຄົນເດີ. ຮ້ອງເພງໄວ້ ຮ້ອງເພງໄວ້. ອັນນັ້ນຕີຍຸງ ອັນນັ້ນ. ພໍ່ໂຕ້ຍໄປໃສ? ໂຕ້ຍໄປໃສ? ໂອ້ ໂຕ້ຍໄປເຮັດຄລິບ. ຕົບມືຫຼາຍດູ ຕົບມືຫຼາຍໄວ້ ຕົບມືຫຼາຍ ຕົບມືຫຼາຍເດີ ຕົບມືຫຼາຍ. ກິນເຂົ້າບາຍປ້າ ໄອ້ຈົວກາຍມາ ສາທຸ ສາທຸ. ແມ່ຊິວ່າເຮັດນາງເງືອກນ້ອຍເດີ. ນາງເງືອກນ້ອຍລອຍໄປລອຍມາ ລະຕົບຂ້າງໜ້າ ລະຕົບຂ້າງຫຼັງ ຕົບພ້ອມໆກັນ ລະກະເປົ່າຍິງ ຊຸບ ເຍ້. ນາງເງືອກນ້ອຍລອຍໄປລອຍມາ ໄປຕົບຂ້າງໜ້າ ໄປຕົບຂ້າງຫຼັງ ຕົບພ້ອມໆໆໆກັນ ກະເປົ່າຍິງ ຊຸບ ເດ້ ເຮັດເບິ່ງດູ ເຮັດນາງເງືອກນ້ອຍດູ ເຮັດນາງເງືອກນ້ອຍ. ນາງເງືອກນ້ອຍລອຍໄປລອຍມາ ໄປຕົບຂ້າງໜ້າ ໄປຕົບຂ້າງຫຼັງ ຕົບພ້ອມໆກັນ. ໂອ້ຍ ເດ້ໆ ໂອ້ຍ ເປັນຫວັດ ອຸກະໄດ້. ອາ ມາ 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 ບໍ່ເຮັດເດີ ບໍ່ເຮັດເດີ. ບໍ່ກິນລະ ກິນຫຼາຍແລ້ວເດ້ ກິນຫຼາຍແລ້ວຄ່ອຍມານັ່ງປ້ອນນີ້ ປ້ອນ ຢືນປ້ອນແລ້ວຈັ່ງຄ່ອຍມານັ່ງປ້ອນ. ອ່ະ ຈັບເອົາເອງ ຈັບເອົາ ຈັບເອົາ. ໂອ້ ໂຕເກັ່ງລະ ຊົມເຊີຍ ຊົມເຊີຍໄວ້ ເຮັດແນວໃດ ຊົມເຊີຍ ຊົມເຊີຍ. ເອົາ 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 ໂອ້ຍ ປະມານວັນທີ 28 29 ແລ້ວທຸກຄົນ ພໍ່ຈ້ອຍຊິຂຶ້ນເມືອເຮັດວຽກຢູ່ວຽງຈັນແລ້ວເນາະ ແລ້ວກະອູ່ກະຊິມີແຕ່ແມ່ຈັນ ມີອູ່ ມີໂຕ້ຍ ແລ້ວກະອອໂຕ້ຢູ່ເຮືອນນະທຸກຄົນ. ການໄປເຮັດວຽກຄັ້ງນີ້ກະບໍ່ແມ່ນລູກໄທເຮືອນບັງຄັບໃຫ້ໄປທຸກຄົນເດີ ພໍ່ລາວກະຢາກໄປເອງ. ເຮົາກະ ພໍ່ຢາກໄປກະໄປ ບໍ່ເປັນຫຍັງ. ອາໂຕ້ ຈັບເອົາ ຈັບເອົາ. ໂອ້ ຊົມເຊີຍ ຊົມເຊີຍ ກິນເຂົ້າເກັ່ງຫຼາຍ ຊົມເຊີຍຊະ. ອ່ະ ຊົມເຊີຍຊະ ກິນເຂົ້າເກັ່ງຫຼາຍ ຊົມເຊີຍ. ໂອ້ຍ ຕ້ອງກິນເຂົ້າເກັ່ງແທ້ຫວາ. ດຽວເອົາເຂົ້າໃຫ້ກິນອີກເດີ. ເອົາອີກບໍ່? ຍັງບໍ່ເອົາເນາະ ກິນອີ່ມກ່ອນເນາະ ກິນອີ່ມກ່ອນເນາະ. ອຸ້ຍ ແຊບແທ້ຫວາ. ອອໂຕ້ມີແຂ້ວເດີ. ອູ້ ເລັບຕີນ ເລັບຕີນ. ອີ່ແມ່ຕັດໃຫ້ເນາະ ອີ່ແມ່ຕັດເລັບຕີນໃຫ້ເນາະ. ອ້າ ເລັບຕີນອອໂຕ້. ໂອ້ ຕີນອອໂຕ້ເປື້ອນແທ້. ຕີນອອໂຕ້ເປື້ອນແທ້. ໂຕຖົງອີເຢີ 10 ໂລ. ເອົາແມ່ 5 ໂລແມ່. ໂອ້ ຍັງບໍ່ໄດ້ຮ່າຍເລີຍເນາະ. ດຽວເອີ້ນອີ່ແມ່ມາຮ່າຍກ່ອນ. ອີ່ແມ່ ເຈົ້າຍ່າງໄປເອີ້ນອີ່ແມ່ຢູ່ຫຼັງສວນ ສວນຫຼັງຫັ້ນ. ຍັງບໍ່ໄດ້ຮ່າຍຊ້ຳ. ສາລີຍັງບໍ່? ຍັງ. ແຈ້ງເລີຍ ມາຮ່າຍອັນນີ້ເຮີ້ຍແຫຼະ. ນີ້ ອ່ະ ຈ້າ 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 ລາທຸກຄົນໄປກ່ອນນະ ບາຍບາຍ.